ເວລາທີ່ລາວຢູ່ໃນຄຸກຫັ້ນນະ. ຫຼາຍໆເລື່ອງ, ເລື່ອງເງິນ, ເລື່ອງສົ່ງເຂົ້າປາອາຫານ, ເລື່ອງພົວພັນກັບອົງກອນສາກົນ ເພື່ອວ່າຊິໃຫ້ເຂົາເຈົ້າຫັ້ນນະ ຊ່ວຍກົດດັນໄປຍັງລັດຖະບານລາວ ເພື່ອໃຫ້ລາວບໍ່ຖືກປະຕິບັດທີ່ມັນໂຫດຮ້າຍເວລາຢູ່ໃນຄຸກຫັ້ນນະເນາະ. ຂ້ອຍກໍພະຍາຍາມເຮັດມາຫຼາຍເພື່ອລາວ. ຂ້ອຍກໍຍັງຄິດວ່າ ເຖິງວ່າລາວອາດຈະເປັນຄືຫຼາຍໆຄົນສົງໄສວ່າ ລາວບໍ່ໜ້າໄວ້ວາງໃຈແລ້ວ, ແຕ່ເຮົາກໍຄິດເນາະວ່າ ໃນຖານະທີ່ເຮົາບໍ່ເຄີຍເຮັດອີ່ຫຍັງທີ່ບໍ່ດີຕໍ່ລາວ, ຊ້ຳເຮົາຍັງຊ່ວຍເຫຼືອລາວມາຕະຫຼອດຫັ້ນນະ. ຂ້ອຍກໍຄິດວ່າ ມັນຄືຊິບໍ່ມີອີ່ຫຍັງຮ້າຍແຮງພໍປານໃດດອກ ຖ້າມັນຊິມີຫຍັງເກີດຂຶ້ນກັບຂ້ອຍໃນການມາຂອງລາວເທື່ອນີ້ຫັ້ນນາເນາະ. ແຕ່ຂ້ອຍກໍຢາກຮູ້ວ່າແມ່ນໃຜເປັນຄົນພາລາວມາເນາະ. ລາວມາວີຊາຫຍັງ ຄືປຶບປັບ ວີຊາມັນຄືຜ່ານໄວແທ້. ເພາະວ່າຂ້ອຍກໍຮູ້ເນາະວ່າ ບໍ່ແມ່ນ ພວກເຈົ້າຕ້ອງເຂົ້າໃຈວ່າແຟນນາງໝວຍນີ້ລາວຢູ່ເມືອງຝຣັ່ງເນາະ, ລາວເປັນຄົນເຊື້ອສາຍຫວຽດນາມ ຢູ່ເມືອງຝຣັ່ງ, ເຊິ່ງກໍຄົບກັນກັບນາງໝວຍ ຮູ້ຈັກກັນບໍ່ພໍເທົ່າໃດເດືອນ ແລ້ວນາງໝວຍກໍໄປຕິດຄຸກ 4-5 ປີ ແລ້ວຂ້ອຍກໍຈຳເປັນຕ້ອງໄດ້ປະສານງານກັນກັບຜູ້ນີ້ ເພື່ອວ່າຈະ ແຟນຂອງລາວນີ້ແຫຼະ ເພື່ອວ່າຈະຕິດຕໍ່ຊ່ວຍເຫຼືອລາວຕອນລາວຢູ່ໃນຄຸກຫັ້ນນະ. ກໍເລີຍວ່າຮູ້ຈັກກັນກັບຜູ້ເປັນແຟນລາວນີ້ມາ. ຄັນທີ່ວ່າດົນກໍດົນເນາະ ນັບຕັ້ງແຕ່ກ່ອນນາງໝວຍຖືກຄຸກ 2-3 ເດືອນ ກໍໜ້າຈະປະມານ 5-6 ປີໄດ້ເນາະ. ແມ່ນ ເພາະວ່າແຟນລາວຜູ້ຢູ່ຝຣັ່ງນີ້ກໍບໍ່ໄດ້ປະກັນເອົາລາວມາ, ລາວມາເອງວ່າຊັ້ນໄປ. ລາວບອກວ່າມີເຈ້ ມີຜູ້ໃຈດີນັ້ນນີ້. ຕອນນັ້ນລາວກໍເລົ່າໃຫ້ຂ້ອຍຟັງຄ່າວໆວ່າ ເຈ້ນີ້ກໍແບບວ່າ ເນຍ ລາວກໍເລົ່າລັກສະນະແບບນີ້ ແຕ່ລາວບໍ່ເຄີຍເວົ້າອີ່ຫຍັງລາຍລະອຽດ. ຂ້ອຍກໍແປກໃຈວ່າ ເອົ້າ ຖ້າມີຄົນພາມາແທ້ ກໍໃຫ້ຂ້ອຍຮູ້ບໍ່ໄດ້ສະບໍ ໃນເມື່ອເຈົ້າຢາກເຈີຂ້ອຍວ່າແມ່ນຜູ້ໃດ. ແລ້ວສອງມາ ຂ້ອຍກໍຂໍເບິ່ງວີຊາ ເຈົ້າມາວີຊາຫຍັງ? ຖ້ຽວບິນເດ ປີ້ບິນກັບເດ? ເພາະປົກກະຕິນີ້ເຮົາຂໍວີຊາທ່ອງທ່ຽວນີ້ ມັນກໍຕ້ອງມີປີ້ບິນກັບເນາະ, ມັນກໍຕ້ອງມີຫັ້ນແຫຼະ ມັນກໍຕ້ອງມີ. ຂ້ອຍກໍຂໍເບິ່ງວ່າໄດ້ຢູ່ໄດ້ຈັກມື້ ຈັ່ງຊັ້ນຈັ່ງຊີ້ ລາວກໍວ່າຢູ່ໄດ້ 4-5 ມື້. ແລ້ວລາວກໍບໍ່ໃຫ້ເບິ່ງ, ຄັນລາວບໍ່ໃຫ້ເບິ່ງ ແລ້ວຂ້ອຍກໍປະຕິເສດໄປວ່າຂ້ອຍບໍ່ໄປພໍເນາະ. ມັນກໍມີຫຼາຍຢ່າງທີ່ມັນໜ້າສົງໄສ. ແລ້ວບັດນີ້ ຂ້ອຍກໍບໍ່ໄປ, ບໍ່ໄປ. ບັດນີ້ແຟນລາວກໍພະຍາຍາມຕິດຕໍ່ມາ ວ່າຊິພາມາເມືອງໃກ້ໆທີ່ຂ້ອຍຢູ່ ເພາະວ່າເມືອງນີ້ເປັນເມືອງທີ່ແຟນລາວລົງມາເຮັດວຽກຢູ່ນີ້ໄດ້ປະມານ 2-3 ເດືອນລະ. ພາມາແລ້ວກໍໃຫ້ຂ້ອຍໄປພົບຢູ່ຫັ້ນ. ຂ້ອຍກໍໃນເມື່ອມັນມາເມືອງໃກ້ໆນີ້ລະເນາະ, ເດີນທາງບໍ່ຮອດ 2 ຊົ່ວໂມງ, ຂ້ອຍກໍຄິດວ່າຂ້ອຍກໍຕ້ອງໄປຫັ້ນນະ, ຂ້ອຍກໍເລີຍໄປພົບ. ໄປພົບ ມື້ທີສອງກໍເກີດເລື່ອງເນາະ. ເກີດເລື່ອງປຶບ ຄືທຸກຄົນຮູ້ແລ້ວວ່າລາວກໍໜີໄປເລີຍ. ຂ້ອຍບໍ່ເຂົ້າໃຈວ່າລາວໜີຫຍັງ ແລ້ວເປັນຫຍັງ ຄືລາວ ຕາມທີ່ລາວບອກວ່າ ລາວບອກວ່າລາວອອກຈາກເມືອງຝຣັ່ງໄປລະ. ແລ້ວຂ້ອຍກໍບໍ່ເຂົ້າໃຈວ່າເປັນຫຍັງລາວຄືຟ້າວໜີອອກຈາກເມືອງຝຣັ່ງແທ້. ຫຼາຍຄົນຖາມວ່າ ເອົ້າ ຖ້ານາງໝວຍເປັນຜູ້ຕ້ອງສົງໄສ ຄືທຸກຄົນຄິດ ເປັນຫຍັງລາວຄືໄດ້ຮັບການປ່ອຍໂຕໃຫ້ອອກຈາກປະເທດຝຣັ່ງເສດແລ້ວວ່າຊັ້ນ ຄືບໍ່ມີການຈັບກຸມ ຫຼືວ່າຄວບຄຸມໂຕລາວໄວ້? ອັນນີ້ຂ້ອຍກໍບໍ່ຮູ້ຄືກັນ ເພາະວ່າຖາມຫຍັງໄປ ຕຳຫຼວດເຂົາກໍບໍ່ບອກ. ແຕ່ພໍຈະເດົາໄດ້ກໍປະມານວ່າ ຕອນນັ້ນຫັ້ນ ຕຳຫຼວດຫັ້ນເຂົ້າມາສອບຂ້ອຍ ສອບລາວເນາະ ສືບສວນລາວ ສອບປາກຄຳຂ້ອຍ ເຂົາກໍບໍ່ທັນໄດ້ເລັງເປົ້າໃສ່ລາວເທື່ອ ເຂົາກໍຄິດວ່າ ລາວກໍເປັນເຫຍື່ອຄືກັນກັບຂ້ອຍຢູ່ຫັ້ນນະ ກໍເລີຍບໍ່ມີສິດໃນການທີ່ຈະຄວບຄຸມຕົວລາວໄວ້. ເຂົາຕ້ອງສອບສວນແບບທັງແຟນລາວ ສອບສວນຫຼາຍໆຄົນ ແລ້ວເຂົາກໍຕ້ອງໄປຫາຂໍ້ມູນວ່າ ບັກຜູ້ທີ່ມັນລົງມືກໍ່ເຫດນີ້ນະ ຫາຂໍ້ມູນລະອຽດກ່ຽວກັບມັນ ມັນໄປພໍ້ໃຜ ມັນມາເມືອງນີ້ມື້ໃດ ມັນເຮັດຫຍັງຫຍັງຫຍັງແດ່ໃນເມືອງນີ້ ປະຫວັດຜ່ານມາມັນເປັນແນວໃດ. ເຂົາກໍເລີຍໄປຫາຂໍ້ມູນໂຕນີ້ ສາມເຂົາຈະໄດ້ຂໍ້ມູນໂຕນີ້ມາ ນາງໝວຍໜີໄປລະ. ເຊິ່ງມັນກະແບບວ່າຕຳຫຼວດເຂົາກໍເຮັດຫຍັງບໍ່ໄດ້ເນາະ ເພາະວ່າເຂົາບໍ່ສາມາດໃຊ້ອຳນາດແບບຈະໄປກັກຂັງໄປນັ້ນໄປນີ້ຜູ້ອື່ນໄວ້ແບບບໍ່ໄດ້ ມັນຕ້ອງໃຊ້ໄດ້ຈຳກັດທີ່ສຸດ ເທົ່າທີ່ກົດໝາຍອະນຸຍາດຫັ້ນນະ. ສຳລັບຜູ້ທີ່ມາເບິ່ງແລ້ວກໍເວົ້າໄປເລື່ອງອື່ນຫັ້ນເນາະ ກໍບໍ່ຈຳເປັນຕ້ອງມາເບິ່ງເດີເນາະ. ຍົກຕົວຢ່າງຄືອັນໝໍນີ້ ອັນນີ້ມາຖາມອີ່ຫຍັງທີ່ແບບມັນບໍ່ໄດ້ກ່ຽວກັນກັບເລື່ອງນີ້ຫັ້ນ ກໍບໍ່ຕ້ອງມາເບິ່ງກໍໄດ້ເນາະ. ແລ້ວກໍມັນມີອີກໄດ້ຫຼາຍຄົນມາເວົ້າວ່າ ມັນມີນາຍຜູ້ໜຶ່ງເນາະ ລາວກໍມາເວົ້າຕໍ່ວ່າຂ້ອຍວ່າ ເປັນຫຍັງໄປກິນເບຍນຳກັນຢູ່ ແລ້ວເປັນຫຍັງຕ້ອງມາຂາຍກັນວ່າຊັ້ນ ໄປພໍ້ກັນ ຢາກພໍ້ກັນ ພໍ້ກັນແລ້ວກໍມາຂາຍກັນວ່າຊັ້ນ. ອັນນີ້ມັນບໍ່ແມ່ນການຂາຍກັນໃດ ຂ້ອຍກໍແຄ່ເລົ່າຄວາມຈິງທີ່ມັນເກີດຂຶ້ນເນາະ. ທຳອິດພວກເຈົ້າກໍຮູ້ ຂ້ອຍບໍ່ຢາກເອີ່ຍຊື່ລາວຊ້ຳ ຂ້ອຍບໍ່ບອກດ້ວຍຊ້ຳວ່າຂ້ອຍໄປເຈີກັນກັບລາວ ແຕ່ທຸກຄົນນັ້ນຮູ້ໝົດບ້ານໝົດເມືອງແລ້ວແຫຼະ. ເພາະວ່າເປັນຫຍັງທຸກຄົນຕ້ອງຮູ້? ເອົ້າ ກະນາງໝວຍລາວມາເມືອງຝຣັ່ງ ລາວກໍຖ່າຍຮູບຕອນລາວຢູ່ ລາວທ່ຽວຢູ່ປາຣີ ລາວກໍໄລຟ໌ສົດຕອນລາວຢູ່ຝຣັ່ງລົງ ເຊິ່ງຕອນນັ້ນຂ້ອຍບໍ່ທັນໄປພໍ້ລາວຊ້ຳ. ຂ້ອຍກໍຍັງເຫັນຫຼາຍຄົນໄປຖາມລາວວ່າ ໄດ້ພົບກັບປະທານໂຈບໍ່ ຈັ່ງຊັ້ນຈັ່ງຊີ້ ເຈົ້າໄປພົບປະທານໂຈບໍ່? ຂ້ອຍກໍເຫັນຫຼາຍຄົນໄປຄອມເມັນ ຄື